ວັນທີ 30 ທັນວາ 2025 ນີ້ ທີ່ຫ້ອງວ່າການປົກຄອງເມືອງວຽງໄຊ ໄດ້ຈັດກອງປະຊຸມສ່ອງແສງປະຈຳເດືອນວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳ ລາວ-ຣັດເຊຍ ປະຈຳສົກ 2025 ຫາ 2026 ຄັ້ງທີ 1 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄາເມືອງ ໂຄດວົງຄຸນ ຄະນະປະຈຳພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງຫົວພັນ, ມີກອງເລຂາ, ຮອງປະທານປົກຄອງເມືອງ, ຫົວໜ້າຫ້ອງການ, ໂຮງງານສະຫວັດດີການສັງຄົມເມືອງ, ຮອງຫ້ອງເສນາກອງບັນຊາການທະຫານແຂວງ, ຫົວໜ້າການທະຫານກອງບັນຊາການເມືອງ, ຮອງກອງບັນຊາການປ້ອງກັນຄວາມສະຫງົບເມືອງ, ໂຮງໝໍເມືອງ, ຄະນະຮັບຜິດຊອບວຽກງານແຕ່ລະດ້ານເຂົ້າຮ່ວມ. ສະຫາຍຮ້ອຍເອກ ເສົາ ຫຼວງເສນາ ຊ່ວຍວຽກພະແນກຄຸ້ມຄອງໄພພິບັດ ແລະ ແກ້ໄຂລະເບີດບໍ່ທັນແຕກເພື່ອມະນຸດສະທຳ ກົມໃຫຍ່ເສນາທິການກອງທັບ, ຊ່ວຍວຽກກອງເລຂາພາກສະໜາມ ໄດ້ຜ່ານບົດສະຫຼຸບວຽກງານຮອບດ້ານ ໃນການຈັດຕັ້ງປະຕິບັດວຽກງານຂອງແຕ່ລະພາກສ່ວນ ທີ່ສາມາດເຮັດໄດ້ໃນໄລຍະ 1 ເດືອນຜ່ານມາ ເຫັນໄດ້ວ່າ ການປະຕິບັດໜ້າທີ່ຂອງແຕ່ລະໜ່ວຍງານມີການປະສານກົມກຽວ, ເຮັດໃຫ້ການເຄື່ອນໄຫວວຽກງານໄດ້ຮັບໝາກຜົນອັນດີງາມ ແລະ ຮັບປະກັນໄດ້ຄວາມປອດໄພ, ພ້ອມທັງສາມາດສະໜອງວຽກງານໃນແຕ່ລະດ້ານໃຫ້ແກ່ເພື່ອນຣັດເຊຍທີ່ມາປະຈຳຢູ່ພາກສະໜາມເມືອງວຽງໄຊ ແຂວງຫົວພັນ ໃນສົກປີ 2025 ຫາ 2026, ຮັບປະກັນໃຫ້ການປະຕິບັດໜ້າທີ່ວຽກງານຂອງເພື່ອນປະຕິບັດງານ ເປັນຕົ້ນແມ່ນ ວຽກງານອຸປະໂພກ, ວຽກງານເຊື້ອໄຟ, ວຽກງານເຕັກນິກ, ວຽກງານປ້ອງກັນ, ວຽກງານແພດສະໜາມ, ວຽກງານສື່ສານ ແລະ ວຽກງານຂ່າວພາກສະໜາມ ໄດ້ເຄື່ອນໄຫວປະຕິບັດໜ້າທີ່, ສາມາດເກັບກຳຂໍ້ມູນຂ່າວສານ ແລະ ສົ່ງອອກຂ່າວໄດ້ທັນຕາມກຳນົດເວລາ, ເຊິ່ງສາມາດເຮັດໃຫ້ການປະຕິບັດໜ້າທີ່ສຳເລັດຕາມແຜນການທີ່ວາງໄວ້, ຮັບປະກັນໄດ້ຄວາມປອດໄພ 100%. ຫຼັງຈາກນັ້ນ, ແຕ່ລະພາກສ່ວນຍັງໄດ້ຜັດປ່ຽນກັນປະກອບຄຳເຫັນໃສ່ບົດສະຫຼຸບຕື່ມອີກ. ໂອກາດນີ້, ສະຫາຍ ພົນຈັດຕະວາ ຄຳເມືອງ ໂຄດມົງຄຸນ ຍັງໄດ້ໂອ້ລົມຕໍ່ຄະນະຮັບຜິດຊອບວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳ ລາວ-ຣັດເຊຍ ທີ່ເມືອງວຽງໄຊ ແຂວງຫົວພັນ ປະຈຳສົກ 2025 ຫາ 2026. ກ່ອນອື່ນໝົດ, ສະຫາຍໄດ້ຍ້ອງຍໍຊົມເຊີຍວຽກງານທີ່ສາມາດປະຕິບັດໃນໄລຍະ 1 ເດືອນຜ່ານມາ, ພ້ອມທັງເນັ້ນໜັກໃຫ້ແຕ່ລະພາກສ່ວນສືບຕໍ່ປະຕິບັດໜ້າທີ່ຂອງຕົນຕາມການມອບໝາຍ ໃຫ້ໄດ້ຮັບໝາກຜົນ ແລະ ສາມາດຮັບປະກັນຄວາມປອດໄພໃຫ້ສຳເລັດໄປຕາມແຜນການ. ຫຼັງຈາກນັ້ນ, ປະທານກອງປະຊຸມຍັງໄດ້ລົງໄປຢ້ຽມຢາມກວດກາການປະຕິບັດໜ້າທີ່ອ້າຍນ້ອງປະຈຳພາກສະໜາມຂອງນັກກວດກູ້ລາວ-ຣັດເຊຍຕື່ມອີກ.